ມາເດີ ລົງໜອງ ຫອຍເຊີຣີ ລົງຫອຍເຊີຣີ. ຄົນລັບ ກຳຈູເສັ້ນໄດ້ກະ ນີ້ເຮົາມາລົງໜອງເນາະ ລົງໜອງຂອງເຈົ້າປາ. ກະບຽດ ປາຊັກເກີ ປານິນ ປາຊັກເກີ ຫອຍປາກວາງ ປາຊັກເກີກັບປາເສື້ອເໝືອນເຢາະ ມວຍແບບກະເຈີ ໜຶ່ງປາເສື້ອ ເຮົາໄປກິນເຮັດລະກະມື້ ດຽວປາເສື້ອ ປາດຸກຝຸ່ນ ດຽວໄທເຮັດປາຊັກເກີ ເຈີກັນແມ່ນ ໄປກິນເນີໄທ ປາດຸກຝຸ່ນ ແຕ່ເຍາະເປີກະດັງ ໂອ້ຍ ຕົ້ມກອງນ້ຳ ນີ້ຊິມາລົງໜອງເນາະ ຊິໃຫ້ເບິ່ງປາ ນີ້ປາດຸດຝຸ່ນ ປາຊັກເກີເນາະ ອັນລາວເອີ້ນວ່າປາເສື້ອນະ ເຂົາເຈົ້າມາລົງໜອງໝູ່ມື້ນີ້ ໄດ້ປານິນສາມໂຕເນາະ ແລ້ວກໍປາຊັກເກີ ປາເສື້ອອີກສາມໂຕ ບໍ່ຮູ້ວ່າເຂົາເຈົ້າຊິຊອຍກິນບໍ່ ຫຼືຊິເຮັດເມນູຫຍັງບໍ່ຮູ້ເທື່ອ ຕິດຕາມຊົມນຳກັນເດີ ຊ່ອງສະບາຍເລີແຊນແນວ. ຈັດສະຖານທີ່ ກໍຊອຍກະ ກຳເນາະ ເອົາແດບເບຍດ້ວຍອະ ແດບສະຫງັດນະ. ກຽມສະຖານທີ່ເດີ ຊອຍປາ ເດີ ປານິນເດີ ປານິນ ປາໝໍ້ຄາງດຳ ຕະກີ້ເຈີປາໝໍ້ຄາງດຳ ຢ່າ ແມ່ນປານິນ ປານິນ ປາໝໍ້ຄາງດຳ ມັນຈະຫຍັງນະ ຄົນເຮົາອີກເນາະ ເອົາລົງກັນໄດ້ ລະນີ້ ໂອ້ ປານິນ ໂຕໃຫຍ່ໆ ສັກເກັດເກີ ແຕ່ເມນູເມື່ອ ກິນໜຶ່ງໂອ້ ວ້າ ເຕະຮ້ອຍ ເຕະຮ້ອຍ ສັກເກັດ ເທສຸດ ໄປໄກກຸນຊະເດີ ເລາະເກັດ ປານິນ ຫອຍປາກວາງ ເລາະເກັດ. ມີປານູຊອຍ ແມ່ຢູ່ນະ ເປີດລົງຕັ້ງຢູ່ນະ ເອີຍ ວິນນະ ດັງລະວິນນະ ມາເກັບຫອຍ ເກັບເດີ ຫອຍເຊີຣີ ຫອຍປາກວາງ ຊິຊອຍປາ ແລ້ວກໍເຮັດຈີ່ຫອຍ ແກມເຫຼົ້າຂາວ ແຊບໆໆ ເມນູ ນ້ອງເກັບປານິນ ອັນນີ້ສະບາຍເລີແຊນແນວເນາະ ມື້ນີ້ມາລົງໜອງ ມາລົງໜອງເດີ ມາສະໝັກລົງໜອງມື້ນີ້ ອັນ ທາງຊຽນຣອງເປັນຕາກ້ອງເນາະ ໃຫ້ສະບາຍເລີແຊນແນວ ເພາະວ່າຊຽນຣອງບໍ່ສະບາຍ ຖ້າສະບາຍເລີແຊນແນວລົງບໍ່ໄດ້ ຊຽນຈຳເປັນໄດ້ລົງເນາະ ຊຽນຣອງຈຳເປັນໄດ້ລົງ ເພາະວ່າມື້ນີ້ມາຫຼາຍຄົນເນາະ ທີມງານຫຼາຍຄົນ ເອົາໜ້ອຍຢ້ານບໍ່ພໍກິນເນາະ. ນີ້ທາງເຈົ້າຂອງແຮ່ເພິ່ນກໍໄດ້ປານິນໂຕໜຶ່ງເນາະ ປາໝາກສິບ ປາໝາກສິບ ປາໝາກສິບເນາະ ຈັບຕາຍເລີຍ. ປາໝາກສິບເດີ ມາແລ້ວເນາະ ເອົາລະ ຈະປ່ອຍກ້າຈະນາຍ ລົງບໍ່ທັນຮອດນາທີເນາະ ມາແລ້ວເນາະ ນີ້ແຫຼະເພິ່ນວ່າຊຽນ ຊຽນຣອງ ລົງຜູ້ດຽວໄດ້ສອງໂຕນີ້ ກໍຖືວ່າມານຢູ່ເນາະ ແບບໝົກລົງເນີ້ຍ. ຕົວກີນມັນດອກບົວກັບເຈ້ຍຢາກໄດ້ນະກະ ໄອ້ແຢມ ນ້ອງຢາກໄດ້ດອກບົວຕະກີ້ແຫຼະ. ໂອ້ ມີປອກລຳເອ. ໂອ້ ໃສ່ກ້ອຍ. ໂອ້ ກະນີ້ ນີ້ເດີ ຂອງແທ້ເດີ. ຫອຍສາລີນີ້ນະ ຫອຍສາລີເນາະ. ຫອຍຈີ ຫອຍ ໂຕໃຫຍ່ໆເລີຍນີ້ ໂຕໃຫຍ່ໆ. ໂອ້ ກຳລັງບະບະໂອບະບະກັນຢູ່ເນາະ. ຊຽນເພິ່ນກໍຈັບມາ ຂັດຄວາມສຸກ. ໂອເຄ ນີ້ເນາະ ສະຖານທີ່ບ່ອນເຮົາເຮັດເນາະ ເຮັດກິນເນາະ. ລົງໄດ້ແລ້ວກໍເອົາມາໄວ້ນີ້ ບ່ອນໜຶ່ງເຮົາເຮັດຫຼາຍເມນູກິນຢູ່ເນາະ ມື້ນີ້ເນາະ. ກໍຖືວ່າວອມແບບວ່າກຽມສົ່ງທ້າຍປີເກົ່າຕ້ອນຮັບປີໃໝ່ເນາະ. ວອມໄວ້ແຕ່ດຽວນີ້ເລີຍ. ເອົາເລີຍເດີ ອາຈານບຸນຍັງຈະເລີ່ມດັງໄຟເລີຍເດີ ປານນີ້ນະ. ເຍາະ ເຊຟ ເຍາະ ເຊັດໝົດ ໂຣດ ຂຸດ ມະລິກນະ. ນີ້ເນາະ ສະຖານທີ່ ອັນນີ້ຜົນງານລົງໄດ້ປະມານ 5 ນາທີເນາະ ໄດ້ສ່ຳນີ້ເນາະ ລົງພໍປະມານແລ້ວເນາະ. ອັນນີ້ສະຖານທີ່ ອັນນີ້ດັງໄຟ. ນີ້ເຮົາຊິດັງໄຟບັດນີ້ເນາະ. ສະຖານທີ່ກໍປະມານນີ້ເນາະ. ຢູ່ແຄມບ້ານເດີນີ້. ນີ້ເນາະ ບັນຍາກາດຕິດທາງລົດໃຫຍ່ເນາະ. ທາງເສັ້ນນີ້ລຸກບໍ່ແກ້ວໄປວຽງໄດ້ເດີ ທາງເສັ້ນນີ້ນະ ທາງເພິ່ນຕັດໃໝ່ເນາະ. ອັນນີ້ກໍຕິດທາງເສັ້ນນີ້ເລີຍ ໜອງປາ. ໜອງນີ້ມັນຈະກີດຍ້ອນມັນມີດອກບົວເນາະ ດອກບົວຫຼາຍ. ດອກບົວນີ້ກໍປະມານສີ່ຫ້າຊຸມເນາະ ເຕັມເລີຍໜອງນ້ອຍ. ຢູ່ນີ້ມັນຈະມີປະມານສີ່ໜອງເນາະ ຢູ່ລຸ່ມນີ້ໜອງໜຶ່ງ ແລ້ວກະນີ້ໜອງກາງ ໜອງເໜືອນີ້ກະເປັນໜອງເຮົາເນາະ ຄ່ອນຂ້າງຈະໃຫຍ່ກວ່າໜອງນີ້ໜ້ອຍໜຶ່ງ ແລ້ວກະເລິກກວ່າ ແລ້ວກະເໜືອພຸ້ນຈະມີອີກໜອງໜຶ່ງ. ເອີ ວ່າຊັ້ນ ເອີ ວ່າຊັ້ນ ບໍ່ໄດ້ຊ້ຳ. ປາໂອກັບປາດໍນີ້ບໍ່ເຄີຍໄດ້ຈັກເທື່ອນະ ບໍ່ເຄີຍກິນຈັກເທື່ອນະ. ໂອ້ ດໍ ບໍ່ມີແຫຼະ ປາໂອກັບປາດໍ. ມັນມີກຸ້ງເນາະ. ມັນຈະຢູ່ຕາມແຄມເນາະ ປານິນນີ້ມັນຈະບໍ່ມັກຢູ່ທາງກາງຊີ້ເນາະ ມັນຈະຢູ່ລຽບແຄມໜອງໄດ໋. ໂອ້ ປັກມືຊຽນໄວ້ແລ້ວໂຕໜຶ່ງເນາະ. ໂຍນປາມາທາງນີ້ເນາະ. ນີ້ເນາະ ກາງເລີນ ເລື້ອຍໆ ເລື້ອຍໆ ມາເລື້ອຍໆ ເລີ່ມມາແລ້ວເນາະ. ອັນນີ້ໜອງນີ້ລ້ຽງທຳມະຊາດເດີ ບໍ່ໃສ່ອັນຫົວອາຫານ ແບບທຳມະຊາດ. ປານີ້ລົດຊາດດັ້ງເດີມ. ປາກາງເລີນເນາະ ອັນນີ້ປາກາງເລີນ. ອັນນີ້ກະເອົາຟືນເນາະ. ທີມງານເຮົາມື້ນີ້ຄ່ອນຂ້າງຈະມັນເນາະ ຄົນເອົາປາກະເອົາປາ ຄົນເອົາຟືນກະເອົາຟືນ. ສາມໂຕເນາະ. ໜັກເປີດອັນນີ້ເອີຍ ຈອຍຢາກຮູ້. ຈົນຕີບ. ທີມງານກໍມາສົມທົບເລື້ອຍໆເນາະ. ໂອ້ ນີ້ໆ ມາສົ່ງທີ່ນີ້ກໍໄດ້. ທາງທີມງານເອົາປານີ້ກໍວາງແຜນກັນຢ່າງດີເລີຍເນາະ. ເອົາ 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 ເຮັດແທ້ ເຮັດແທ້ ໂຕນີ້. ໂອ້ ໄດ້ແທ້ໆເນາະ. ຖືວ່າໃຊ້ກຳລັງສົມຄວນເນາະ ວ່າຊິໄດ້. ໂອ້ ຊຽນຈັບປາຢູ່ບົກເນາະ. ມັນຊິຈ້າ ມັນຊິຈ້າຕິ. ໂອ້ໂຫ ອັນນີ້ທີມງານໜ້າໃໝ່ເນາະ. ອັນນີ້ເຖົ້າແກ່ປະຈຳໝູ່ບ້ານເນາະ. ເຕັມຄອງລະທອກແລ້ວເນາະ. ໂອ້ ຫາກະມາກະໝານຢູ່ ຖືວ່າໝານຢູ່ເນາະ. ເຕັມກາງປົກປົກຢູ່ແລງ. ເກັບ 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 ເກັບໄປໄວ້ເນາະ ສີ່ໂຕ. ໝານໆ ມື້ນີ້ນະ. ປາເລີນເນາະ. ໄດ້ແລ້ວ ໄດ້ແລ້ວໂຕໜຶ່ງ. ໂອ້ ຊຽນນີ້ມັນໝານເນາະ ໂຕໃຫຍ່ເນາະ. ປາໝຶກສິບ ອັນນີ້ປາໝຶກສິບ ໃຫຍ່ສຸດ. ໂອ້ ໂອ້ ປ່ອຍຊ້ຳເນາະ. ໂອ້ ໂອ້ ລຽບຮ້ອຍ ປ່ອຍໃຫ້ມັນໃຫຍ່ເນາະ. ລຽບຮ້ອຍ ລຽບຮ້ອຍ. ປ່ອຍປາກັງເອົາປານິນເດີ. ນີ້ ຈັບມືເປົ່າ ກະໝານ ທາງນີ້ກະໝານເນາະ. ຈັບປາມືເປົ່າເດີ. ໂຕກາ ຈັກໂຕລະຊຽວ? ໄດ້ຄູ່ໜຶ່ງແລ້ວ ໄດ້ຄູ່ໜຶ່ງ. ເພິ່ນຄູ່ດຳວ່າຊັ້ນ. ລອຍທີ່ທີ່ມອຍເປີດມື້ຫັ້ນເປັນຫ້າງອອກພັນສາ ອອກພັນສາ ສົ່ງຂາຍໃຫ້ ລະອອກພັນສາ ສົ່ງຂາຍເຊາະອີກເຊາະອີກເປີດຮອງກີ ຄົນເອົາໄປເປີດເຊາະເພິ່ນ. ລໍລຸ້ນນຳກັນເນາະ ວັນເສົາຂຶ້ນມາວ່າຊິຕິດຫຼືບໍ່ຕິດເນາະ ຊິໝານຫຼືບໍ່ໝານ. ທາງຊຽນເພິ່ນກໍ ກົ້ມໜ້າກົ້ມຕາເບິ່ງເລີຍເນາະ ຕັ້ງໃຈເບິ່ງວ່າຖືກບໍ່ຖືກ. ປາເລີນ ໄວສຸດປາເລີນ. ຊ່ວງນີ້ເປັນຊ່ວງໜ້າໜາວເນາະ ມາຫຼິ້ນນ້ຳຕົງນີ້ ໂອ້ ສຸດໜາວສຸດເນາະ ກະລຳຫົດໝົດແລ້ວ ບໍ່ເຫຼືອຈັກແມ່ແລ້ວ. ໜາວບັກຄັກ. ອັນນີ້ກໍຫຼິ້ນຕາມແຄມນ້ຳໄປເນາະ ແຕ່ປານິນນີ້ມັນຢູ່ຕາມແຄມເນາະ ມັນບໍ່ເຂົ້າກາງຈັ່ງນີ້ ບໍ່ເຂົ້າກາງໜອງຈັ່ງນີ້ ມັນຢູ່ຕາມແຄມ ຢູ່ຕາມແຄມນ້ຳ ຢູ່ຕາມແຄມລຽບແຄມໜອງນີ້ ເພາະວ່າມັນມີປາຫຍ້າ ມີໄມ້ ມີໂກລເນາະ ມີເຮີມ ມີເຮີມ ມີເລີ່ມ ມີໂກລຢູ່ ມັນຢູ່ຕາມນັ້ນແຫຼະ ຕາມຫຍ້ານີ້. ປາໝາກສິບ ປາໝາກສິບ. ອັນໃດອີກແລ້ວເນາະ ປາໝາກສິບ ນັ້ນໆໆ ປອກາ ໂອ້ ປອກາໂລຈິ ພໍ ໄດ້ໜຶ່ງແສນ. ໂອ້ຍ ໄດ້ລະໜຶ່ງ. ຈະໄດ້ເມື່ອຍບໍ່? ເມື່ອຍແຕ່ມ່ວນ. ມ່ວນບໍ່? ທັງເມື່ອຍທັງມ່ວນ ໄດ້ປາອີກ ຜົນງານນີ້ເລືອດອອກ. ສຽນເນາະ ບໍ່ເຄີຍລົງຈັກເທື່ອເດ້ ມີແຕ່ໄປລົງຕາມທຳມະຊາດເນາະ ໜອງແບບນີ້ບໍ່ລົງຈັກເທື່ອ ຫາກໍມາລົງມື້ນີ້. ດຽວເຮົາມາເບິ່ງນຳກັນເນາະ ໄດ້ຫຼາຍປານໃດເນາະ ຜົນງານມື້ນີ້. ທາງນີ້ກຳລັງຄົວກັນເນາະ ສະຖານທີ່. ໂອ້ ໄດ້ ຄືວ່າເຕັມຄຸນີ້ເນາະ ຄຸເບີ 16 ເຕັມເລີຍ ມີແຕ່ປານິນທັງນັ້ນ ປານິນທັງມວນ. ອັນນີ້ທາງນີ້ກໍຄົວ ເປັນເມນູຫຍັງ? ຈີ່ຫອຍກໍມີເນາະ ຈີ່ຫອຍ ຈີ່ຫອຍ ແລ້ວກໍມີປູ ຈ່ອຍຮີ ຈ່ອຍຮີ ນີ້ປູໂຕໃຫຍ່ໆນີ້ເລີຍ ກ້າມໃຫຍ່ໆນີ້ ປູອາລາສກາ. ອັນນີ້ເປັນຕົ້ມ ຕົ້ມຫຍັງ? ອັນນີ້ຕົ້ມປາຊັກເກີເນາະ. ອໍ ປາເສື້ອ ປາຊັກເກີ ປານີ້ບໍ່ເຄີຍກິນຈັກເທື່ອເດ້ ປານີ້ ປາດູດຝຸ່ນ. ນີ້ສາມໂຕເຕັມໝໍ້ເລີຍເນາະ ໂຕໃຫຍ່ໆນີ້. ໂອ້ ຄັກໆໆໆ ໃສ່ຜັກອີເລີດ ຄັກໆໆ ຕົ້ມໃສ່ຜັກອີເລີດ ບໍ່ເຄີຍກິນຈັກເທື່ອເດ້ ຜັກອີໃສ່ປານີ້. ມາເດີພີ່ນ້ອງ ພີ່ນ້ອງກອງກອຍຊາວ FC ເນາະ ພີ່ນ້ອງກອງກອຍ. ໃສ່ແປ້ງນົວເດີ ແປ້ງນົວມາໃສ່ແບບກິນເລີຍ ໂອ້ຍ ດຽວນີ້ນະ ມາກິນຊົມທຳມະຊາດນຳກັນເນາະ. ນີ້ທາງຊຽນເພິ່ນຂຶ້ນມາກໍເກັບພາບເນາະ ເປັນທີ່ລະລຶກ. ລຳກວ່າຫຼັງປີ ໂອ້ ຂຶ້ນຕາໂຮກ ປາຢາກເສື່ອງ ບັນຍາກາດ ບັນຍາກາດກະ ໃສ່ວາຊາບິໄດ້ກິນ. ນີ້ວາຊາບິ ໃສ່ວາຊາບິກິນ ຄັກສຸດ. ອົມ ຂະໜໍ ນີ້ເດີປາເດີ ປາກໍໃສ່ປະມານນີ້ເນາະ ມື້ນີ້ເນາະ ໄດ້ ປານິນ ອັນນີ້ມັນປາລ້ຽງທຳມະຊາດເນາະ ບໍ່ໄດ້ໃຫ້ຫົວອາຫານ ມັນກໍເລີຍເປັນໂຕບໍ່ໃຫຍ່ປານໃດເນາະ ປະມານ 3-4 ໂຕໂລເນາະ. ລ້ຽງຕາມທຳມະຊາດ ບໍ່ໄດ້ໃຫ້ອາຫານ ໄດ້ໃຫ້ຂີ້ເປັດຂີ້ໄກ່ ມັນກໍຮັກໃຫຍ່ຫັ້ນແຫຼະ. ມັນກິນຫົວອາຫານອໍແກນິກເນາະ ມັນບໍ່ໄດ້ກິນ ແນວໃດດໍ ແນວໃດດໍ. ທາງສະບາຍເລີ Channel ຂອງເຮົາເນາະ. ນີ້ ອັນນີ້ເປັນຜູ້ບໍລິການເນາະ ມາເປັນເດັກເສີບໂດຍສະເພາະມື້ນີ້ ລ້າງຖ້ວຍໃຫ້ ຊື່ເດີ. ຜົນງານຫອຍເຊີຣີມື້ນີ້ ສອງໂຕ. ກໍມາເບິ່ງປາ ເສັ້ນຕອງ ຈັກໂຕດຽວ ປະມານ 2-3 ໂລເນາະ 3 ໂລ 3 ໂລກໍປະມານ 10 ປາຍໂຕເນາະ 10 ປາຍໂຕ ບໍ່ຄ່ອຍໃຫຍ່ສ່ຳໃດ. ນີ້ພໍປີ້ງອັນນີ້ນະ ຫອຍນຳ ຫອຍ ມີທັງຫອຍ ມີທັງເປັດ ຖ້າປາບໍ່ພໍກໍເປັດນີ້ແຫຼະເນາະ. ນີ້ພໍ່ຄົວເພິ່ນເຮັດ ຕຳແຈ່ວ ຕຳໝາກເຜັດ. ຊາກນີ້ຄັກສຸດເນາະ. ກຽມອຸປະກອນພ້ອມ. ສົມຄວນໄດ໋ ບໍ່ກີ້ ປານິນ ຂີ້ຫອຍໄປນຳ ຈ້ຳເຫຼົ້າຂາວ. ປີ້ງປາ. ຍັງພໍ່ຄົວນີ້ ປີ້ງປານີ້ ປາດິນດັບໆໆນີ້ ໄມ້ຄີບຢູ່. ອຸປະກອນເດີ ໝາກເຜັດຜົງ ໃສ່ໝາກນາວ ແປ້ງນົວ ຂະໜໍ່ເນາະ. ອັນນີ້ປີ້ງແລ້ວ ແລ້ວກໍຈັກໜ້ອຍເຮົາມາຈ້ຳເກືອກິນ. ນີ້ເພິ່ນເຮັດເມນູຊອຍເນາະ ເພິ່ນເຊາະເກັດອອກ ເຮັດເມນູຊອຍ. ອັນນີ້ກຳລັງຕະມຸຕະມິເນາະ ຈະໄດ້ແຊບພໍ່ຄົວ. ເອົາ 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 ໂອ້ຍ ປີ້ງປາໄດ້ ປາຍັງເຕັ້ນອອກຢູ່. ໂອ້ຍ ຄວັນຫຼາຍແທ້. ບັນຍາກາດຮິມຂອງເດີ ບັນຍາກາດຮິມໜອງເດີ ປີ້ງປານິນແຊບ ໆ. ວັນນີ້ໄດ້ກິນປານິນແລ້ວເດີ ມື້ເຊົ້າໄດ້ກິນປານິນນ້ອຍ. ເຊົ້າປານິນນ້ອຍໆ ໄດ້ແຕ່ປານິນສອງໂຕ ມື້ນີ້ໄດ້ຫຼາຍໂຕ ຕອນນີ້ນະ. ໜຶ້ງເຂົ້າເດີ ມື້ເຊົ້າ ໄດ້ຊຽນ. ນີ້ເນາະ ແກ່ເຂົ້າກ່ອນເນາະ. ແກ່ເຂົ້າ ແກ່ເຂົ້າເດີ ໃຫຍ່ເນາະ. ອັນນີ້ຫຍັງນີ້? ຈີ່ຫອຍແຊບໆເນາະ. ຈີ່ຫອຍຫວາ? ຈີ່ຫອຍຈອຍຮີ. ຈີ່ຫອຍແດ່ ແລ້ວກໍປີ້ງປາແດ່ເນາະ. ຍົກໆ ເຂົ້າ ຄັກໆໆ ຍົກໆ ຍົກໆ. ນີ້ຊຽນເພິ່ນລົງ ເມື່ອກີ້ເພິ່ນປ່ຽນຊຸດໃໝ່ເນາະ ຈຳເກືອບບໍ່ໄດ້. ຂຶ້ນໄປ ຂົ້ວໄປ ຂຶ້ນໄປ. ໂອ້ຍ ນີ້ ອັນນີ້ຍັງບໍ່ໄດ້ປີ້ງເທື່ອເນາະ. ນີ້ປາຊັອກເກີເນາະ ປາຊັອກເກີ ປາດູດຝຸ່ນ ປາດູດຝຸ່ນ ປາຊັອກເກີ ປາລະວາຍ ປາເສື້ອ. ລາວເອີ້ນປາເສື້ອເດີ ແຕ່ວ່າໄທໜ້າຈະເປັນປາຊັອກເກີ ປາດູດຝຸ່ນຫັ້ນແຫຼະ. ປາຊາຍາຢູ່ໃນນ້ຳເນາະ. ອໍ ຊື່ໃນປາຊາຍາໃນນ້ຳ ປາເສື້ອ ກໍຄືປາເສືອ ປາຊັອກເກີນັ້ນເອງ. ນີ້ເປັນຫອຍ ຫອຍເຊີຣີ ຫອຍປາກກວ້າງ ແລ້ວກໍປານິນປີ້ງເນາະ. ຄັກ ບັນຍາກາດ. ອໍ ແມ່ສ່ຽວ ແມ່ສ່ຽວບໍ່ສະບາຍເລີຍ ເພິ່ນເປັນລະເບີດຢູ່ແຄມປາກວ່າຊັ້ນ. ມາເດີທຸກຄົນ ກິນປາໜອງ. ມາເດີ ກິນປາປີ້ງເດີ. ກິນປາປີ້ງເດີ FC ພີ່ນ້ອງກອງກ້ອຍ. ນ້ອງຢູ່ທາງຊອກທາງມຸມ ເດີ ປານິນເດີ. ເຮົາກອງກ້ອຍກໍໜຶ່ງໄປເລີຍ ນີ້ກໍມ້ອຍເງາະ ເລື່ອງຍາມ. ແປະຈິມືກັນເນາະ ປາກັນນີ້. ເອົາເຫຼົ້າເນີ ເອົາເຫຼົ້າແກ້ມປາເສື້ອເນີ. ໄຫວ ຢະ ຕົ້ມໃສ່ຜັກອີເລີດ ບັກແຊບໆ. ກິນປາເດີ ມື້ນີ້ມາລົງໜອງກິນປາ ທີມງານຫຼາຍມື້ນີ້. ປານ້ອຍ ແລ້ວນີ້ປາໃຫຍ່ເນາະ. ເພິ່ນເວົ້າໃຫ້ເປັນໄຂ່ກ່ອນ. ໄປເຕະຣັງທີ່ວັນ ເຕະ ເຕະ. ຫອຍປາກກວ້າງເນາະ ໂຕໃຫຍ່ໆເນາະ. ຫອຍເຊີຣີ ຫອຍປາກກວ້າງ ໂຕໃຫຍ່ໆ ວາຊາບິຫວາ? ຕຳວາຊາບິເນາະ ຕຳວາຊາບິເນາະ. ໂດນວາຊາບິຫຼິ້ນງານລະ. ອ່ະ ຊາບິລະ. ໂດນວາຊາບິ. ເອີຍ ແຕ່ເຈິ້ມນາຍເອງ. ໂອເຄເນາະ ມື້ນີ້ມາລົງໜອງໝານສຸດເນາະ ໄດ້ປານິນຫຼາຍໂຕ ແລ້ວກໍກິນທັງປາປີ້ງ ແລ້ວກໍໄດ້ຫອຍເຊີຣີນຳ. ອັນນີ້ກໍໜອງຊຽນຣອງຫັ້ນເນາະ ໜອງຊຽນເຊົາ ຍັງບໍ່ໄດ້ລົງເທື່ອ. ເມື່ອກີ້ເຮົາລົງໜອງລຸ່ມພຸ້ນ ມັນຕິດກັນສອງບ່ອນເນາະ. ຢູ່ຂ້າງຫຼັງນີ້ກໍຄືໜອງອັນອ້າຍເມື່ອກີ້ແຫຼະ ແລ້ວກໍອັນນີ້ເປັນໜອງຂອງຊຽນຣອງ. ນີ້ກໍໂອເຄເນາະ ສ່ຽວ ໝານເນາະ ໝານຢູ່ ແຊບໆ ແຊບໆ ມື້ນີ້ນະ. ກໍຂໍຝາກຕິດຕາມໃຫ້ເດີ ຂອງຊ່ອງສະບາຍເລີະ Channel ຝາກກົດໄລກົດແຊໃຫ້ເດີ. ເຮັດຄລິບແບບນີ້ຕະຫຼອດເນາະ ແບບບ້ານໆ ໃຊ້ຊີວິດບ້ານໆ ແບບນີ້ແຫຼະ. ກໍຢ່າລືມກົດໄລກົດແຊໃຫ້ເດີ FC ເຈີກັນໃໝ່ຄລິບໜ້າເນາະ ບາຍບາຍ.